ຄຳຂອບໃຈຂອງຄອບຄົວພົມວິຫານ ເພື່ອສະແດງຄວາມຮູ້ບຸນຄຸນ ແລະ ຄວາມຂອບໃຈອັນເລິກເຊິ່ງຕໍ່ການນຳພັກລັດ ພ້ອມທຸກພາກສ່ວນທີ່ໄດ້ໃຫ້ກຳລັງໃຈ, ໃຫ້ຄວາມອົບອຸ່ນ, ແບ່ງເບົາຄວາມທຸກໂສກ ແລະ ໃຫ້ການຊ່ວຍເຫຼືອດ້ານຕ່າງໆ, ເຮັດໃຫ້ງານຊາປະນະກິດສົບລະດັບຊາດ ແລະ ພິທີທຳບຸນເຖິງດວງວິນຍານຂອງທ່ານ ໄຊສົມພອນ ພົມວິຫານ ໄດ້ດຳເນີນໄປຢ່າງສົມກຽດ ແລະ ສຳເລັດລຸລ່ວງໄປໄດ້ດ້ວຍດີ. ພວກຂ້າພະເຈົ້າ, ຄອບຄົວພົມວິຫານ ຂໍສະແດງຄວາມຮູ້ບຸນຄຸນ ແລະ ຄວາມຂອບໃຈອັນເລິກເຊິ່ງຕໍ່ການນຳພັກລັດ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ, ສູນກາງແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ຄະນະຮັບຜິດຊອບຊາປະນະກິດສົບລະດັບຊາດ, ບັນດາອະນຸກຳມະການ, ຄະນະພັກ, ອົງການປົກຄອງທ້ອງຖິ່ນ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ຊາວໜຸ່ມ, ເຍົາວະຊົນ ແລະ ນ້ອງນັກຮຽນ, ການນຳຂອງປະເທດເພື່ອນມິດ, ຄະນະຜູ້ແທນຕ່າງປະເທດ, ທູຕານຸທູດ, ບັນດາອົງການຈັດຕັ້ງສາກົນ, ເພື່ອນມິດສະຫາຍ, ຍາດຕິພີ່ນ້ອງ ທັງຢູ່ພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ກຳລັງໃຈ, ໃຫ້ຄວາມອົບອຸ່ນ, ແບ່ງເບົາຄວາມທຸກໂສກ ແລະ ໃຫ້ການຊ່ວຍເຫຼືອດ້ານຕ່າງໆ, ເຮັດໃຫ້ງານຊາປະນະກິດສົບລະດັບຊາດ ແລະ ພິທີທຳບຸນເຖິງດວງວິນຍານຂອງທ່ານ ໄຊສົມພອນ ພົມວິຫານ ໄດ້ດຳເນີນໄປຢ່າງສົມກຽດ ແລະ ສຳເລັດລຸລ່ວງໄປໄດ້ດ້ວຍດີ. ພວກຂ້າພະເຈົ້າຂໍຈົດຈຳ ແລະ ຈາລຶກໄວ້ໃນຄວາມຊົງຈຳຂອງຄອບຄົວພົມວິຫານຕະຫຼອດໄປ. ຂໍອວຍພອນໄຊອັນປະເສີດແດ່ບັນດາທ່ານການນຳ, ອະດີດການນຳພັກລັດ, ເພື່ອນມິດສະຫາຍທັງພາຍໃນ ແລະ ຕ່າງປະເທດ, ຍາດຕິພີ່ນ້ອງທຸກໆທ່ານ ຈົ່ງມີສຸຂະພາບພະລານາໄມສົມບູນແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານຂອງບັນດາທ່ານດ້ວຍເຖີດ, ດ້ວຍຄວາມຮູ້ບຸນຄຸນຈາກຄອບຄົວພົມວິຫານ.